ພະນັກງານຫຼັກແຫຼ່ງສີ່ເມືອງອ້ອມຂ້າງເຊື່ອມຊຶມ ຜັນຂະຫຍາຍມະຕິ 25/ກມສພ, ຄຳສັ່ງແນະນຳເລກທີ 34/ນຍ ແລະ ບົດແນະນຳເລກທີ 02/ພນ. ຕໍ່ເຊົ້າວັນທີ 31 ມີນາທີ່ຜ່ານມາ ທີ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມເຊື່ອມຊຶມຜັນຂະຫຍາຍມະຕິ 25/ກມສພ, ຄຳສັ່ງແນະນຳເລກທີ 34/ນຍ ແລະ ບົດແນະນຳເລກທີ 02/ພນ ຂອງສີ່ຕົວເມືອງຄື ເມືອງພີນ, ເມືອງວິລະບູລີ, ເມືອງນອງ ແລະ ເມືອງເຊໂປນ. ໂດຍການເຂົ້າຮ່ວມຂອງທ່ານ ປອ ໂພໄຊ ໄຊຍະສອນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງສະຫວັນນະເຂດ, ທ່ານ ບຸນດາໄລ ເຄນນະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງເຊໂປນ, ມີບັນດາທ່ານນາຍຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຄະນະຫ້ອງການສີ່ເມືອງອ້ອມຂ້າງ ເຂົ້າຮ່ວມ 100 ກວ່າຄົນ. ໃນກອງປະຊຸມ, ທ່ານ ບຸນດາໄລ ເຄນນະວົງ ກໍໄດ້ຂຶ້ນຜ່ານບົດສະຫຼຸບການສ້າງບ້ານພັດທະນາຕາມ 19 ມາດຖານ, ການສ້າງບ້ານໃຫຍ່ເປັນຕົວເມືອງໃນຊົນນະບົດ ແລະ ແຜນການຄາດໝາຍສູ້ຊົນແຕ່ລະດ້ານ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ ແລະ ສ້າງບ້ານໃຫຍ່ເປັນຕົວເມືອງໃນຊົນນະບົດ. ຫຼັງຈາກນັ້ນ, ທ່ານ ວົງໄຊ ໄຊຍະຈັກ ກໍໄດ້ຂຶ້ນຜ່ານບົດສະຫຼຸບຕີລາຄາຄືນການສ້າງບ້ານພັດທະນາ ແລະ ທິດທາງແຜນການສ້າງເມືອງໃຫ້ກາຍເປັນຫົວໜ່ວຍເຂັ້ມແຂງຮອບດ້ານ ແຕ່ປີ 2020 ຕາມດຳລັດ 309/ນຍ. ເມືອງເຊໂປນເປັນເມືອງພູດອຍ, ມີສີ່ກຸ່ມບ້ານ, 14 ບ້ານໃຫຍ່, 88 ບ້ານ, ໃນນັ້ນມີຫົກຈຸດສຸມ, ສາມຈຸດສຸມຂອງແຂວງ ແລະ ສາມຈຸດສຸມຂອງເມືອງ, ມີປະຊາກອນທັງໝົດ 56,049 ຄົນ, ຍິງ 28,291 ຄົນ, ມີຈຳນວນຄົວເຮືອນທັງໝົດ 9,118 ຄົວເຮືອນ, ພົ້ນທຸກ 61.72 ສ່ວນຮ້ອຍ, ມີ 10,056 ຄົນ, ປະກອບມີສີ່ເຜົ່າໃຫຍ່ຄື ເຜົ່າລາວ, ເຜົ່າຜູ້ໄທ, ເຜົ່າຕຣີ ແລະ ເຜົ່າມັງກອງ. ແລະ ທິດທາງແຜນການຄາດໝາຍສູ້ຊົນແຕ່ລະດ້ານ ເພື່ອສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ຈັດສ້າງພະນັກງານ, ການປົກຄອງ ແລະ ຄຸ້ມຄອງບໍລິຫານລັດ, ກົດໝາຍຢ່າງເຂັ້ມງວດ, ດ້ານເສດຖະກິດ, ການເງິນ, ຊັບສິນຂອງລັດ, ການປົກປັກຮັກສາ, ການຄຸ້ມຄອງ ແລະ ການນຳໃຊ້ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງຍືນຍົງ. ບັນດາຜູ້ແທນກໍໄດ້ປະກອບຄຳຄິດຄຳເຫັນໃນກອງປະຊຸມຢ່າງກົງໄປກົງມາ. ສຸດທ້າຍ, ທ່ານ ປອ ໂພໄຊ ໄຊຍະສອນ ກໍໄດ້ໃຫ້ກຽດຂຶ້ນໂອ້ລົມຕໍ່ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມ ທີ່ໄດ້ສະຫຼຸບວຽກງານການສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ ແລະ ຮຽກຮ້ອງໃຫ້ບັນດາຄະນະການນຳທັງສີ່ເມືອງເຂົ້າຮ່ວມ ຈົ່ງພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດ ນຳເອົາມະຕິ 25/ກມສພ, ຄຳສັ່ງແນະນຳເລກທີ 34/ນຍ ແລະ ບົດແນະນຳ 02/ພນ ວ່າດ້ວຍທິດທາງ, ເປົ້າໝາຍ ແລະ ມາດຕະການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ ນີ້ນຳໄປເຊື່ອມຊຶມເຜີຍແຜ່ໃຫ້ພະນັກງານລັດຖະກອນ ຜູ້ທີ່ເຮັດວຽກງານສາມສ້າງນີ້ໃຫ້ເຂົ້າໃຈຢ່າງເລິກເຊິ່ງ ເພື່ອໃຫ້ເຂົານຳໄປເຜີຍແຜ່, ເຊື່ອມຊຶມໃຫ້ບັນດາບ້ານໄດ້ຮັບຮູ້ ແລະ ເຂົ້າໃຈ, ນຳໄປຈັດຕັ້ງຜັນຂະຫຍາຍລົງສູ່ຮາກຖານຢ່າງທົ່ວເຖິງ.